ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ມື້ນີ້ກະສາຄອນກະໄດ້ມາຂາຍເຄື່ອງພີ່ນ້ອງ, ຂາຍເຄື່ອງມາທາງບ້ານນ້ອງນົກເດີ. ນີ້ແຫຼະລົດຄູ່ໃຈ ຂາຍກະມີຫຼາຍຊະນິດເນາະພີ່ນ້ອງ. ນີ້ ກ່ອນອື່ນໝົດກະກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບພໍ້ກັບຊ່ອງສາຄອນມັກມ່ວນ Channel ເນາະພີ່ນ້ອງ. ມື້ນີ້ສາຄອນກະມາຂາຍເຄື່ອງຢູ່ແຖວບ້ານນ້ອງນົກເນາະພີ່ນ້ອງ. ທາງໄປກະຊິມີບ້ານນ້ອງນົກ, ບ້ານແສນ, ບ້ານຈະລາມເດີພີ່ນ້ອງ. ນີ້ແຫຼະ ຊີວິດສາຄອນບໍ່ໄດ້ມີຄືຄົນອື່ນເນາະພີ່ນ້ອງ. ມື້ນີ້ສາຄອນກໍມາຂາຍເຄື່ອງ ປະເພດແນວກິນແຫຼະພີ່ນ້ອງ, ປະເພດໄກ່ ແລ້ວກໍປະຜັກແດ່ ແລ້ວກໍໝາກແຕງ ໝາກເລັ່ນ ໝາກນາວ ປາແດ່ພີ່ນ້ອງ, ຊີ້ນໝູ. ນີ້ແຫຼະພີ່ນ້ອງ ນີ້ເດ້ ໃຜຢູ່ແຖວບ້ານໜອງນົກ ຫຼືວ່າບ້ານແຊນ ກໍຝາກອຸດໜູນແດ່ເດີ. ທາງກໍໄປໂຄດຍາກເລີຍພີ່ນ້ອງ. ນີ້ແຫຼະຊີວິດສາຄອນ ສູ້ຊົນໄປນຳກັນ. ຫາກຝັ່ງໄທ ຫຼືວ່າຝັ່ງລາວເບິ່ງ ກໍຝາກກົດໄລກົດຕິດຕາມແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວສາຄອນເນາະພີ່ນ້ອງ. ວິວໂຄດງາມເລີຍ ວິວທາງຫຼັງເລີຍພີ່ນ້ອງ. ມີລົມອີກ ລົມໂຄດແຮງເລີຍ. ນີ້ແຫຼະ ສາຄອນກໍມາພັກຜ່ອນເນາະພີ່ນ້ອງ, ຂັບເມື່ອຍແຮງແຫຼະ ແຕ່ເຊົ້າ ອອກມາ 6 ໂມງເນາະພີ່ນ້ອງ, ນີ້ກໍ 10 ໂມງຫຍັງແລ້ວພີ່ນ້ອງ, ເຂົ້າເຊົ້າກໍບໍ່ທັນກິນ. ໜ້ອຍສາຄອນຊິໄປເບິ່ງຊື່ໆພີ່ນ້ອງ, ແຕ່ບໍ່ຮູ້ວ່າສາຄອນຊິໄດ້ຂາຍຫຼືບໍ່ເຄື່ອງຫັ້ນ. ສາຄອນແບບລອງໄປເບິ່ງວ່າມີບ້ານຫຍັງແດ່ເທົ່ານັ້ນ, ກໍຄືຍິນເຂົາວ່າກໍມີໜອງນົກ ບ້ານແຊນເດ້ພີ່ນ້ອງ, ສາຄອນກໍເລີຍໄປ. ເປັນວິວເນາະພີ່ນ້ອງ, ວິວແບບທົ່ງໄຮ່ທົ່ງນາເລີຍພີ່ນ້ອງ. ວ້າ ໂຄດກວ້າງເລີຍເດີ ນາເຂົາເຈົ້າແຖວນີ້. ນີ້ກໍຊິເປັນທາງເນາະພີ່ນ້ອງ, ທາງກໍທາງແດງເລີຍພີ່ນ້ອງ, ເປື້ອນກໍເປື້ອນອີກ ຊ່ວງຝົນນີ້ ເຮັດຈັ່ງໃດໄດ້. ສາຄອນຫັ້ນແມ່ນອາຊີບເສີມເນາະໂຕນີ້ພີ່ນ້ອງ. ສາຄອນກໍລອງຂາຍ ລອງຜິດລອງຖືກແດ່, ຂາຍໄດ້ຫຼືບໍ່ໄດ້ບໍ່ຮູ້ເດີພີ່ນ້ອງ. ສາຄອນກໍໄດ້ລອງຊື່ໆ, ຂາຍໄດ້ມັນກໍໄດ້ ຂາຍບໍ່ໄດ້ກໍບໍ່ຮູ້ພີ່ນ້ອງ. ຊ່ວງໜ້າຝົນນີ້ກໍບໍ່ຄ່ອຍມີຜູ້ໃດຊື້ດອກ, ຊື້ບໍ່ຫຼາຍ. ທາງນັ້ນກໍຊິເປັນທາງແຕ່ທ່າແຕງເນາະພີ່ນ້ອງ, ທາງທ່າແຕງໄປທາງນີ້ ກໍຊິຮອດໜອງນົກ ຫຼືວ່າບ້ານແຊນ ບ້ານຈະລາມ ກໍມີໝົດແຖວນີ້ພີ່ນ້ອງ. ຊ່ວງຝົນກໍຢາກມື່ນແດ່. ສາຄອນລັງເລນະພີ່ນ້ອງ, ຈັກຊິໄປຈັກບໍ່ ຈັກຊິກັບຈັກບໍ່, ໄປຈົນເຄິ່ງທາງເລີຍ. ເບິ່ງເຂົາເຈົ້າ ນີ້ແຫຼະພີ່ນ້ອງ. ສາຄອນກໍສຸດສູ້ຊີວິດເດີພີ່ນ້ອງ, ເພາະວ່າຄວາມທຸກຄວາມຍາກຫັ້ນແຫຼະພີ່ນ້ອງ, ຄືພີ່ນ້ອງເຫັນຫັ້ນແຫຼະ. ສາຄອນບໍ່ໄດ້ມີຫຍັງ. ນີ້ກໍແມ່ນຊື້ເຄື່ອງຊື້ຂອງກໍແມ່ນເງິນເດືອນເນາະພີ່ນ້ອງ. ສາຄອນກໍໄດ້ເບີກກ່ອນ, ເບີກເພື່ອມາຂາຍ. ຊິຖ້າແຕ່ເງິນເດືອນສາຄອນມັນກໍບໍ່ກຸ້ມເນາະພີ່ນ້ອງ, ເພາະວ່າຢາກເຮັດຫຼາຍດ້ານແດ່. ຊິຖ່າຍໃຫ້ພໍ່ແມ່ພີ່ນ້ອງມາເບິ່ງ. ທາງໂຄດມື່ນເລີຍເດີ. ດີແຕ່ສາຄອນໃສ່ຢາງໃຫຍ່ເນາະ. ບໍ່ທັນຮອດໝູ່ບ້ານໃຜເດີພີ່ນ້ອງ ຕອນນີ້ຍັງບໍ່ທັນເຫັນຊ້ຳ. ເອົາ ໄປກັນຕໍ່ເນາະພີ່ນ້ອງ ໄປເບິ່ງນຳກັນເລີຍວ່າຊິມີຫຍັງໃນທາງໜ້າ ວ່າໝູ່ບ້ານເຂົາເປັນຈັ່ງໃດເດ້. ແຕ່ສາຄອນກໍຍັງບໍ່ທັນໄດ້ຮູ້ເນາະພີ່ນ້ອງ ສາຄອນມາຄັ້ງແລກເດີນີ້ເດີ ຍິນຕາມເຂົາເລົ່າເຂົາລືເຂົາວ່າຫັ້ນແຫຼະພີ່ນ້ອງ. ໄປກັນເລີຍເນາະ. ນີ້ກໍເປັນທາງມາຈາກບ້ານນ້ອງນົກເນາະພີ່ນ້ອງ. ບ້ານນ້ອງນົກເຂົາເຈົ້າບໍ່ຫຼຽວແລເລີຍ ແນວກິນແນວຢາກສາຄອນເນາະພີ່ນ້ອງ. ນີ້ສາຄອນກໍຊິລົງໄປທາງຈະລາມເລີຍພີ່ນ້ອງ ກໍກັບເມືອເຮືອນ. ມື້ນີ້ຂາຍບໍ່ໄດ້ເນາະພີ່ນ້ອງ ເລີຍສາຄອນມາຖ້າກາງປ່າເນາະພີ່ນ້ອງ. ຄິດວ່າສາຄອນຄິດດີບໍ່ ມາຖ້າກາງປ່າເນາະ ເພື່ອບໍ່ໃຫ້ມີຄູ່ແຂ່ງເນາະພີ່ນ້ອງ. ລົດເຂົາເຈົ້າດົນໆເທື່ອມາ ຍັງເຕັມລົດຢູ່ເດີພີ່ນ້ອງ ຜັກສາຄອນ. ເມື່ອຍເດ້ ທໍ້ເນາະພີ່ນ້ອງ ເຫັນແລ້ວ. ດົນໆເທື່ອລົດຫາກະມາເນາະພີ່ນ້ອງ ດົນໆເທື່ອລົດຫາກະມາເນາະພີ່ນ້ອງ. ນີ້ແຫຼະເນາະພີ່ນ້ອງ ເຮັດຫຍັງກໍມັນບໍ່ງ່າຍ ມີແຕ່ຕ້ອງສູ້ຕໍ່ໄປເດີ ເປັນກຳລັງໃຈໃຫ້ບ່າວສາຄອນນີ້. ເມື່ອຍເດ້. ຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ໃຫ້ພີ່ນ້ອງມາເບິ່ງວ່າສາຄອນເຮັດວຽກຫຍັງແດ່. ສາຄອນກໍໄດ້ເຮັດວຽກຢູ່ແຕງຟາມແລ້ວເນາະພີ່ນ້ອງ. ສາຄອນເຮັດກໍແມ່ນປະເພດປີ້ງນີ້ແຫຼະ ແຕ່ຊຸດນີ້ສາຄອນກໍຢາກລອງຂາຍປະເພດຜັກ ແລ້ວກໍເຄື່ອງກິນນີ້ແຫຼະພີ່ນ້ອງ ໃຫ້ພໍ່ແມ່ປະຊາຊົນຄົນລາວນະໄດ້ກິນນະພີ່ນ້ອງ ໄດ້ຊື້ມາກິນຈັບຈ່າຍ ລາຄາກໍບໍ່ໄດ້ແພງດອກພີ່ນ້ອງເອີຍ. ສາຄອນ ເອົ້າ ພີ່ນ້ອງ ສາຄອນກະຊິກັບກ່ອນ ສາຄອນຫິວເຂົ້າແຮງແລ້ວເນາະພີ່ນ້ອງ. ໄປແລ້ວເນາະ ກັບກ່ອນ. ກໍມາຮອດເຮືອນແລ້ວເດີພີ່ນ້ອງ ແຕ່ວ່າສາຄອນກະຂາຍບໍ່ໝົດມື້ນີ້ເນາະ ຍັງມີຫຼາຍຢູ່. ເບິ່ງ ນ້ຳຫວານກໍຍັງສອງຖົງພີ່ນ້ອງ. ຈັກຊິໄປລອດຈັກບໍ່ ທຸລະກິດໂຕນີ້ ເຮັດວຽກເສີມເນາະພີ່ນ້ອງ. ເບິ່ງ ນີ້ໆ ປານີ້ ມາປີ້ງປານີ້ ບໍ່ແພງດອກຂາຍ ດັງໄຟມັນອັນນີ້ນີ້. 25,000 25,000 ມາອຸດໜູນແດ່ຕິ ຖົງໜຶ່ງ. ມາຮອດເຮືອນແລ້ວກໍຍັງຂາຍໃຫ້ຄົນແຖວບ້ານພີ່ນ້ອງ ນີ້ ຂາຍແບບ ຂາຍຢູ່ເຮືອນແລ້ວກໍໃຫ້ປີ້ງເລີຍ ເລື່ອງອ່ອງຕ້ອງເລີຍ ແຊບ. ມີຕຳໝາກຫຸ່ງ ຫຼືວ່າຕຳໝາກແຕງ ຖືວ່າກິນກັບເຂົ້າໄດ້ເລີຍພີ່ນ້ອງ. ບ້ານກໍຊິປະມານນີ້ແລ້ວ ຝົນຕົກນີ້ ໂອ້ຍ ຫາກະເຊົາເນາະພີ່ນ້ອງ. ພີ່ນ້ອງ ຄລິບນີ້ກະຊິຈົບສ່ຳນີ້ແຫຼະ. ຫາກຜູ້ໃດເບິ່ງກະຝາກກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວສາຄອນ. ນີ້ສາຄອນກະຂາຍບໍ່ໝົດເນາະພີ່ນ້ອງ ມື້ນີ້ຂາຍກະໝົດໄດ້ບໍ່ຫຼາຍ. ເອົ້າ ຄລິບນີ້ກະຊິຈົບສ່ຳນີ້ແຫຼະພີ່ນ້ອງ. ຝາກຜູ້ໃດເບິ່ງກະຝາກກົດໄລກົດແຊແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ບ່າວສາຄອນເນາະ ບໍ່ວ່າຈະເປັນທາງຝັ່ງໄທຝັ່ງລາວກໍໄດ້ເນາະ. ບາຍບາຍ.